ສະບາຍດີພໍ່ແມ່ພີ່ນ້ອງທີ່ຮັກໃນພະເຢຊູຄຣິດທຸກທ່ານເນາະ ທີ່ກຳລັງຮັບຊົມ ແລະ ຮັບຟັງລາຍການຂອງພວກເຮົາໃນມື້ນີ້ເນາະ ກັບລາຍການການເຊື່ອມຕໍ່ຄວາມເຊື່ອ, ສິ່ງທີ່ຈະຊ່ອຍພວກເຮົາສາມາດເຊື່ອມຕໍ່ກັບພະເຈົ້າ, ໃກ້ຊິດກັບພະເຈົ້າ ແລະ ເຂົ້າໃຈພະເຈົ້າຫຼາຍຂຶ້ນເນາະ. ແລ້ວກໍຢາກຈະຂໍຂອບໃຈທຸກໆທ່ານເນາະ ທີ່ເສຍສະຫຼະເວລາ ໂອກາດອັນມີຄ່າໃນການຕິດຕາມລາຍການຂອງເຮົາເນາະ ຫຼາຍຄັ້ງຫຼາຍຄາວແລ້ວເນາະ. ໃນມື້ນີ້ກໍເປັນໂອກາດດີທີ່ເຮົາຈະມາທຳຄວາມເຂົ້າໃຈເນາະ ກ່ຽວກັບອັນໃດເປັນຂອງພະເຈົ້າ ແລະ ອັນໃດເປັນຂອງຊີຊາ ທີ່ເຮົາຈະຕັດສິນໃຈ ແລະ ເຮົາຄວນເຮັດເນາະ. ຊຶ່ງເຮົາບໍ່ມີຊີຊາເນາະສະໄໝນີ້ ຊຶ່ງກໍປຽບທຽບກັບລັດຖະບານເນາະ. ພະເຈົ້າໃນພະຄຳຂອງພະເຈົ້າເອງກໍໄດ້ບອກພວກເຮົາຢ່າງຊັດເຈນ, ອັນໃດທີ່ເປັນຂອງລັດຖະບານ ເຮົາຄວນຈະໃຫ້ລັດຖະບານເນາະ, ອັນໃດເປັນຂອງພະເຈົ້າ ເຮົາຄວນຈະໃຫ້ພະເຈົ້າ. ຊຶ່ງພະເຈົ້າຕ້ອງການສອນເພື່ອໃຫ້ພວກເຮົາຮູ້ຈັກທີ່ຈະເຄົາລົບກົດໝາຍບ້ານເມືອງເນາະ, ກ່ຽວກັບພາສີ, ກ່ຽວກັບສິ່ງທີ່ພວກເຮົາຈຳເປັນຈະຕ້ອງໃຫ້ເນາະ. ແນ່ນອນ ຖ້າເຮົາບໍ່ເຮັດສິ່ງນີ້ ເຮົາກໍເຮັດຜິດຕໍ່ພະເຈົ້ານຳ ແລະກໍຕໍ່ກົດໝາຍນຳເນາະ, ຊຶ່ງເປັນສິ່ງທີ່ບໍ່ດີ. ໂອເຄ ໃນມື້ນີ້ຢາກຈະໃຫ້ທຸກຄົນອະທິຖານໜ້ອຍໜຶ່ງເນາະ, ກົ້ມຫົວຫຼັບຕາເນາະ, ເຮົາຈະອະທິຖານຂໍການຊ່ວຍນຳຈາກພະເຈົ້າ. ພະບິດາເຈົ້າ, ຂໍພະອົງຊ່ວຍພວກເຮົາທີ່ຈະໃກ້ຊິດກັບພະອົງ, ໃຫ້ພະຄຳພະອົງທີ່ຈະເປີດເຜີຍໃນສິ່ງທີ່ພະອົງຢາກສອນພວກເຮົາໃນວັນນີ້ ເພື່ອພວກເຮົາຈະໄດ້ເຂົ້າໃຈ ແລະ ເອົາມາປະຍຸກໃຊ້ໃນການດຳເນີນຊີວິດ. ຂໍພະອົງພໍພະໄທໃນສິ່ງຕໍ່ໄປນີ້ດ້ວຍ ໃນພະນາມພະເຢຊູຄຣິດເຈົ້າ. ເອເມນ. ມື້ນີ້ຫົວຂໍ້ຂອງເຮົາເນາະ, ອັນໃດເປັນຂອງພະເຈົ້າ ແລະ ອັນໃດເປັນຂອງຊີຊາເນາະ. ໃນລູກາບົດທີ 20 ຂໍ້ 19 ເຖິງຂໍ້ທີ 26 ບອກວ່າ, ຝ່າຍພວກປຸໂລຫິດໃຫຍ່ ແລະ ພວກນັກທຳຮູ້ຢູ່ວ່າ ພະອົງໄດ້ຕັດຄຳອຸປະມານັ້ນກະທົບພວກເຂົາເອງ, ຈຶ່ງຢາກຈະຈັບພະອົງໃນເວລານັ້ນ, ແຕ່ເຂົາຢ້ານປະຊາຊົນເນາະ. ເຂົາຢາກຈະຈັບພະເຢຊູ ເພາະພະເຢຊູເວົ້າຕຳໃຈພວກເຂົາເນາະ. ພະເຢຊູເວົ້າເລື່ອງພວກເຂົາເປັນຄົນທີ່ຂ້າພວກຜູ້ທຳນາຍທີ່ພະອົງສົ່ງໄປເພື່ອຈະເຕືອນພວກເຂົາເລື່ອງຄວາມບາບເນາະ. ພວກເຂົາຢາກຈະຂ້າ ແຕ່ຢ້ານປະຊາຊົນ ເພາະປະຊາຊົນຮູ້ດີວ່າພະເຢຊູເປັນຄົນດີເນາະ, ເປັນຜູ້ທີ່ໃຫ້ຊ່ວຍເຫຼືອຄົນອື່ນຕະຫຼອດ. ພວກເຂົາກໍເລີຍຈຶ່ງຕາມພະອົງໄປຕະຫຼອດ ແລະ ໃຊ້ຄົນໃຫ້ປອມເປັນເໝືອນຄົນດີ ຄົນຊອບທຳໄປສອດແນມ, ຫວັງຈະຈັບຜິດໃນພະດຳລັດຂອງພະອົງ ເພື່ອຈະມອບພະອົງໄວ້ໃນອຳນາດ ແລະ ອາຍາຂອງເຈົ້າເມືອງ. ຄົນເຫຼົ່ານັ້ນຈຶ່ງທູນຖາມພະອົງວ່າ, ອາຈານເຈົ້າຂ້າ, ຂ້າພະເຈົ້າທັງຫຼາຍຮູ້ຢູ່ວ່າທ່ານກ່າວ ແລະ ສັ່ງສອນລ້ວນແຕ່ຄວາມຈິງ ແລະ ບໍ່ໄດ້ເລືອກໜ້າຜູ້ໃດ, ແຕ່ສັ່ງສອນທາງຂອງພະເຈົ້າແທ້ໆ. ການທີ່ຈະສົ່ງສ່ວຍໃຫ້ແກ່ຊີຊານັ້ນຖືກຕ້ອງຕາມພະລາຊະບັນຍັດຫຼືບໍ່? ເນາະ. ຝ່າຍພະອົງຊົງຮູ້ກົນອຸບາຍຂອງເຂົາ ຈຶ່ງຕັດແກ່ເຂົາວ່າ, ທ່ານທັງຫຼາຍທົດລອງເຮົາເຮັດຫຍັງ? ຈົ່ງໃຫ້ເຮົາເບິ່ງເງິນຕາຫຼຽນໜຶ່ງເຖີດ ເນາະ. ເມື່ອເຂົາເອົາຫຼຽນໃຫ້ພະເຢຊູເບິ່ງ, ພະເຢຊູບອກວ່າ, ຮູບ ແລະ ຄຳຈາລຶກນີ້ເປັນຂອງໃຜ? ເຂົາທູນຕອບວ່າ, ຂອງຊີຊາເນາະ. ແລ້ວພະອົງຕັດກັບເຂົາວ່າ, ສິ່ງທີ່ເປັນຂອງຊີຊາຈົ່ງຖວາຍແກ່ຊີຊາ ແລະ ສິ່ງທີ່ເປັນຂອງພະເຈົ້າຈົ່ງຖວາຍແກ່ພະເຈົ້າເນາະ. ຂອບຄຸນພະເຈົ້າເນາະ, ຫົວຂໍ້ເຫຼົ່ານີ້ກໍໄດ້ເປີດເຜີຍໃຫ້ພວກເຮົາເຫັນເນາະ. ພະຄຳພີບອກວ່າ ມີຫຼາຍຄົນມາທົດລອງພະເຢຊູເພື່ອຢາກຈະຈັບພະອົງເນາະ. ເປັນຫຍັງເຂົາຢາກຈັບພະເຢຊູຄຣິດເນາະ? ເພາະມັນມີຫຼາຍເຫດຜົນ, ເຫດຜົນອັນທຳອິດເລີຍ, ພວກຜູ້ນຳສາສະໜາ, ພວກນັກການເມືອງຢາກຈະຈັບພະເຢຊູເພາະຫຍັງ? ຢ່າງແລກລະມີຄົນຫຼາຍຄົນນິຍົມຊົມຊອບພະເຢຊູເນາະ. ມີຫຼາຍຄົນຕິດຕາມພະເຢຊູຄຣິດ ແລະ ພວກເຂົາຢ້ານເສຍຜົນປະໂຫຍດ. ພວກເຂົາຄິດວ່າ ຖ້າມີຄົນຕາມພະເຢຊູໄປໝົດເນາະ, ຈະບໍ່ມີຄົນໄປເອົາເງິນໄປໃຫ້ເຂົາເນາະ, ເຂົາຢ້ານສູນເສຍລາຍໄດ້. ເຂົາກໍເລີຍຫາທຸກວິທີທາງເພື່ອຈະຂ້າກຳຈັດສັດຕູ. ເຂົາຄິດວ່າພະເຢຊູເປັນສັດຕູຂອງພວກເຂົາເນາະ. ແຕ່ວ່າພະເຢຊູບໍ່ໄດ້ເປັນສັດຕູຜູ້ໃດ, ພະເຢຊູມາເວົ້າຄວາມຈິງເນາະ. ພະເຢຊູເວົ້າ, ເຂົາກໍເລີຍບອກວ່າ ຫາເນາະ, ເຂົາກໍເລີຍຫາເຫດຜົນທີ່ຈະຈັບ. ເຂົາກໍເລີຍມາຖາມເລື່ອງການເສຍພາສີເນາະ. ເພາະວ່າຖ້າເກີດພະເຢຊູຕອບວ່າບໍ່ເສຍ ແມ່ນຜິດແນ່ນອນ, ຜິດຕາມກົດໝາຍ. ເຂົາກໍເລີຍຫາເຫດທີ່ຈັບເນາະ. ພະເຢຊູຮູ້ຈັກອຸບາຍຂອງພວກເຂົາ, ກົນອຸບາຍຂອງພວກເຂົາເນາະ. ພະເຢຊູກໍເລີຍບອກວ່າ ຂໍເບິ່ງຫຼຽນເງິນອັນໜຶ່ງເນາະ, ຊຶ່ງຂ້າພະເຈົ້າກໍມີເນາະ ຢູ່ໃນນີ້ເນາະ, ຢູ່ໃນນີ້ນີ້ ຢູ່ໃນນີ້ນີ້ຄືເງິນຂອງເຮົາເອງເນາະ, ເງິນຂອງພວກເຮົາ. ນີ້ ພີ່ນ້ອງສັງເກດເບິ່ງ ທາງໜ້ານະ ເພິ່ນຈະຂຽນສາທາລະນະລັດປະຊາທິປະໄຕປະຊາຊົນລາວເນາະ. ໝາຍວ່າເງິນນີ້ເປັນຂອງປະເທດລາວເນາະ. ສ່ວນທາງຫຼັງເພິ່ນກໍຂຽນວ່າ ທະນາຄານແຫ່ງ ສປປ ລາວເນາະ. ສະນັ້ນນີ້ເງິນນີ້ບໍ່ແມ່ນຂອງ ເປັນເງິນນີ້ຮູບທ່ານໄກສອນ ແຕ່ບໍ່ແມ່ນຂອງທ່ານໄກສອນເນາະ. ອັນນີ້ໃຫ້ເພາະວ່າເປັນການໃຫ້ກຽດເພິ່ນເນາະ. ແຕ່ວ່າເງິນນີ້ເປັນ ສື່ຄວາມໝາຍວ່າເງິນນີ້ເປັນຂອງລັດເນາະ, ເປັນຂອງປະເທດລາວ. ສະນັ້ນເພິ່ນບອກວ່າເມື່ອນີ້ເງິນນີ້ເປັນຂອງປະເທດລາວ, ເຮົາກໍຄວນຈະໃຫ້ປະເທດລາວເນາະ. ສະນັ້ນເປັນຂອງລັດຖະບານ, ເຮົາກໍຄວນຈະໃຫ້ລັດຖະບານ. ນີ້ຄືສິ່ງທີ່ພະເຢຊູບອກເນາະ. ພະເຢຊູບອກວ່າ ຂອງຊີຊາຈົ່ງໃຫ້ຊີຊາ ແລະ ຂອງພະເຈົ້າຈົ່ງໃຫ້ແກ່ພະເຈົ້າ. ມື້ນີ້ເຮົາກໍເລີຍຈະມາທຳຄວາມຮູ້ຈັກວ່າ ແມ່ນຫຍັງຄືຂອງຊີຊາ ແລະ ແມ່ນຫຍັງຄືຂອງພະເຈົ້າເນາະ. ຢ່າງແລກເລີຍ ສິ່ງທີ່ເປັນຂອງຊີຊາ ບາງທ່ານອາດຍັງບໍ່ຮູ້ຈັກຊີຊາເນາະ. ຊີຊາຄືຈັກກະພັດໂຣມັນເນາະ, ຈັກກະພັດໂຣມັນທີ່ປົກຄອງທົ່ວໂລກ, ໂລກອານາຈັກໂຣມັນໃນສະໄໝນັ້ນ. ອານາຈັກໂຣມັນເປັນອານາຈັກໃຫຍ່ເນາະ, ເພາະວ່າເຂົາຕີຕັ້ງແຕ່ແຖວກຣີສ, ແຖວຕຸລະກີເນາະ, ປັດຈຸບັນນີ້ຊີເຣຍ ແລະ ອິດສະຣາເອວ, ແຖວນັ້ນຮອດແຖວອີຢິບເນາະ. ຈັກກະພັດໂຣມັນເປັນອານາຈັກທີ່ໃຫຍ່ພໍສົມຄວນເນາະ, ປົກຄອງຫຼາຍປະເທດ ແລະ ຊີຊານີ້ຈະເປັນຜູ້ທີ່ຄອບຄອງປົກຄອງສູງສຸດເນາະ ແລະ ທຸກປະເທດຈະຕ້ອງໃຊ້ເງິນທີ່ມີຮູບ ຫຼື ສັນຍະລັກຂອງຊີຊານັ້ນເອງເນາະ. ສະນັ້ນທຸກປະເທດທີ່ຢູ່ໃຕ້ອຳນາດ, ໃຕ້ການປົກຄອງເນາະ, ເປັນອານານິຄົມ, ເປັນເມືອງຂຶ້ນຂອງຊີຊາ ຈະຕ້ອງຢູ່ໃນກົດໝາຍດຽວກັນທີ່ຊີຊາກຳນົດເນາະ. ກົດໝາຍເນາະ ຄືສິ່ງທີ່ເປັນຂອງຊີຊາເນາະ, ກົດໝາຍບ້ານເມືອງ. ໃນໂຣມບົດທີ 13 ຂໍ້ທີ 1 ເຖິງຂໍ້ທີ 5 ເພິ່ນບອກວ່າ ທຸກຄົນຈົ່ງຍອມຢູ່ໃຕ້ບັງຄັບຂອງຜູ້ທີ່ມີອຳນາດ, ເພາະວ່າບໍ່ມີອຳນາດໃດເລີຍທີ່ບໍ່ໄດ້ມາຈາກພະເຈົ້າ ແລະ ຜູ້ທີ່ຊົງອຳນາດນັ້ນ ພະເຈົ້າຊົງແຕ່ງຕັ້ງຂຶ້ນ. ຮູ້ບໍ່? ເພິ່ນບອກວ່າ ພະຄຳຂອງພະເຈົ້າບອກວ່າ ທຸກຄົນຈົ່ງຢູ່ໃຕ້ອຳນາດຂອງຜູ້ມີອຳນາດ. ແມ່ນໃຜຜູ້ມີອຳນາດ? ລັດຖະບານເນາະ, ລັດຖະບານມີອຳນາດທີ່ພະເຈົ້າແຕ່ງຕັ້ງໃຫ້ຢູ່ສູງສຸດໃນປະເທດເພື່ອປົກຄອງ. ຖ້າບໍ່ມີລັດຖະບານ ທຸກຄົນຢາກຈະເຮັດຫຍັງກໍເຮັດ, ປະເທດຊາດກໍຈະບໍ່ເກີດຄວາມສະຫງົບ, ປະເທດຊາດກໍຈະເກີດວຸ່ນວາຍ, ເພາະວ່າບໍ່ມີຜູ້ໃດຄວບຄຸມເດ້. ຢາກເຮັດຫຍັງກໍເຮັດ, ຢາກລັກກໍລັກ, ຢາກໄປເອົາຂອງຜູ້ອື່ນກໍເອົາ. ແຕ່ນີ້ເພິ່ນບອກວ່າ ແລະ ບໍ່ມີອຳນາດໃດເລີຍທີ່ບໍ່ໄດ້ມາຈາກພະເຈົ້າ, ພະເຈົ້າເປັນຜູ້ແຕ່ງຕັ້ງ. ຮູ້ບໍ່? ລັດຖະບານທີ່ບອກວ່າຕົວເອງໃຫຍ່ ປະເທດອື່ນອາດຈະມາໂຄ່ນລົ້ມບໍ່ໄດ້, ແຕ່ພະເຈົ້າໃຫ້ໂຄ່ນລົ້ມໄດ້ງ່າຍໆເລີຍເນາະ. ພະເຈົ້າສາມາດທີ່ຈະໃຫ້ລະບອບການປົກຄອງລົ້ມໄດ້ງ່າຍໆເລີຍເນາະ. ຜູ້ໃດອາດຈະເຄີຍໄດ້ຍິນເລື່ອງສະຫະພາບໂຊວຽດເນາະ, ເມື່ອກ່ອນ ຫຼັງຈາກສົງຄາມໂລກຄັ້ງທີ 2 ເນາະ, ໂຊວຽດກໍຄວບຄຸມຫຼາຍປະເທດເນາະ. ຫຼັງຈາກທີ່ເຢຍລະມັນ ເຂົາກໍຕີເຢຍລະມັນ, ເຢຍລະມັນຍອມເນາະ, ເຢຍລະມັນສູ້ບໍ່ໄດ້. ເຂົາກໍປົກຄອງຈົນຮອດເຢຍລະມັນປະເທດ ເຄິ່ງໜຶ່ງຂອງປະເທດເຢຍລະມັນເນາະ ກໍຖືກສະຫະພາບໂຊວຽດຄວບຄຸມ, ເພາະວ່າແຖວຢູໂຣບຕາເວັນອອກສະໄໝນັ້ນນີ້ ແລະກໍແຖວອາຟຣິກາບາງປະເທດເນາະ ຕາເວັນອອກກາງນະ ສະຫະພາບໂຊວຽດນີ້ ເຂົາເອີ້ນສະຫະພາບ ເພາະວ່າມີຫຼາຍປະເທດເຂົ້າຮ່ວມກັນ. ແຕ່ເນາະ ເຖິງແມ້ວ່າເບິ່ງຄືຍິ່ງໃຫຍ່ສະໄໝນັ້ນ ແຕ່ສຸດທ້າຍກໍລົ້ມເນາະ ກໍລົ້ມ. ເພາະຫຍັງ? ເພາະການປົກຄອງອັນໃດກໍຕາມທີ່ບໍ່ໄດ້ມາຈາກພະເຈົ້າ ມັນກໍຈະລົ້ມລົງ. ສະນັ້ນພະເຈົ້າຈຶ່ງບອກວ່າເຮົາຈະຕ້ອງຢູ່ໃຕ້ອຳນາດ ເພາະວ່າພະເຈົ້າຊົງແຕ່ງຕັ້ງ ແລະ ເຫດສະນັ້ນຜູ້ໃດກໍຕາມຂັດຂືນອຳນາດນັ້ນ ກໍຂັດຂືນຜູ້ຊຶ່ງພະເຈົ້າຊົງແຕ່ງຕັ້ງຂຶ້ນ ແລະ ຜູ້ທີ່ຂັດຂືນນັ້ນຈະນຳພາສຍາມາສູ່ຕົນເອງ. ເພິ່ນບອກວ່າຜູ້ໃດຂັດຂືນບໍ່ເຊື່ອຟັງກົດໝາຍ ກໍຂັດຂືນພະເຈົ້າ ຜູ້ທີ່ພະເຈົ້າແຕ່ງຕັ້ງ ແລະ ຜູ້ທີ່ຂັດຂືນກໍນຳການລົງໂທດ ນຳອາຍາມາສູ່ຕົນເອງເນາະ. ສະນັ້ນເຮົາຈະຕ້ອງ ເພາະວ່າເພິ່ນບອກວ່າ ເພາະວ່າຜູ້ຄອບຄອງນັ້ນບໍ່ໜ້າຢ້ານເລີຍສຳລັບຄົນທີ່ເຮັດຄວາມດີ ແຕ່ເປັນທີ່ໜ້າຢ້ານສຳລັບຄົນທີ່ເຮັດຄວາມຊົ່ວ. ທ່ານບໍ່ຢາກຈະຢ້ານຜູ້ມີອຳນາດຫຼື? ຖ້າເຊັ່ນນັ້ນກໍຈົ່ງປະພຶດແຕ່ຄວາມດີ ແລ້ວທ່ານຈະໄດ້ຮັບການສັນລະເສີນຈາກຜູ້ມີອຳນາດນັ້ນເນາະ. ພະຄຳຂອງພະເຈົ້າບອກວ່າ ຜູ້ຄອບຄອງບໍ່ໄດ້ໜ້າຢ້ານສຳລັບຄົນທີ່ເຮັດດີ. ຖ້າເຮົາເຮັດດີ ສົມມຸດວ່າ ເອົາ ເວົ້າງ່າຍໆເລີຍ ຖ້າເຮົາຂີ່ລົດຈັກນີ້ ເຮົາຄົບເນາະ ໝວກກັນນັອກເຮົາກໍມີ ໃບຂັບຂີ່ເຮົາກໍມີເນາະ ເຮົາມີຄົບ ໜັງສືອີ່ຫຍັງຄົບ ໃບເຕັກນິກຄົບ ເຮົາເຫັນຕຳຫຼວດເຮົາກໍເຊີຍ ບໍ່ຢ້ານ ເພາະຫຍັງ? ຄົບ. ແຕ່ຖ້າເຮົາມີແບບບໍ່ຄົບ ເຮົາເຫັນເຮົາຈະຕົກໃຈແນ່ນອນ ເພາະຢ້ານຕຳຫຼວດລັດ. ຫຼາຍຄົນເຮັດຜິດ ເພາະເຂົາເຫັນເຈົ້າໜ້າທີ່ຕຳຫຼວດເຂົາກໍຢ້ານເນາະ ແຕ່ຖ້າບໍ່ໄດ້ເຮັດຜິດເຮົາກໍເຊີຍໆເນາະ. ເພິ່ນບອກວ່າ ບໍ່ເປັນໜ້າຢ້ານສຳລັບຄົນທີ່ເຮັດດີ ແຕ່ວ່າເປັນໜ້າຢ້ານສຳລັບຄົນທີ່ເຮັດຊົ່ວ. ສະນັ້ນ ຖ້າທ່ານບໍ່ຢາກຢ້ານຜູ້ມີອຳນາດຫຼືເນາະ, ຖ້າເຮົາຢ້ານກໍຈົ່ງເຮັດແຕ່ຄວາມດີ ແລ້ວເຮົາຈະໄດ້ຮັບການສັນລະເສີນເນາະ. ເພາະວ່າຜູ້ຄອບຄອງນັ້ນເປັນຜູ້ຮັບໃຊ້ພະເຈົ້າເພື່ອໃຫ້ປະໂຫຍດແກ່ທ່ານ. ອັນທີ່ວ່າມີລັດຖະບານກໍເພື່ອປະໂຫຍດພວກເຮົາເອງເນາະ. ຄັນຄືໄດ້ເວົ້າຕອນຕົ້ນເມື່ອກີ້ວ່າ ຖ້າບໍ່ມີລັດຖະບານ ທຸກຄົນຢາກຈະເຮັດຫຍັງກໍເຮັດຕາມໃຈເນາະ. ເມື່ອທຸກຄົນເຮັດຕາມໃຈ ປະເທດຊາດກໍບໍ່ໜ້າຢູ່ ເພາະວ່າມັນວຸ່ນວາຍ. ແຕ່ຖ້າທ່ານເຮັດການຊົ່ວກໍຈົ່ງຢ້ານເຖີດ ເພາະວ່າຜູ້ຄອບຄອງນັ້ນບໍ່ໄດ້ຖືດາບໄວ້ເສີຍໆ ແຕ່ເປັນຜູ້ຮັບໃຊ້ຂອງພະເຈົ້າ ຈະເປັນຜູ້ລົງພະອາຊຍາແທນພະເຈົ້າແກ່ທຸກຄົນທີ່ປະພຶດຊົ່ວເນາະ. ເພິ່ນເປັນຜູ້ຕົວແທນພະເຈົ້າທີ່ຈະລົງໂທດຄົນທີ່ເຮັດຊົ່ວ. ເຫດສະນັ້ນ ທ່ານຈະຕ້ອງຢູ່ໃນບັງຄັບບັນຊາ ບໍ່ແມ່ນເພາະຢ້ານພະອາຊຍາສິ່ງດຽວ ແຕ່ເພາະຈິດສຳນຶກຜິດຊອບຊົ່ວດີເນາະ. ພະຄຳຂອງພະເຈົ້າບອກວ່າເຮົາຈະຕ້ອງຢູ່ໃຕ້ອຳນາດ ບໍ່ແມ່ນເພາະຢ້ານການລົງໂທດຢ່າງດຽວ ແຕ່ເພາະຈິດສຳນຶກ. ຈິດສຳນຶກກໍຄືອັນໃດຖືກ ອັນໃດຜິດ ອັນໃດສິ່ງທີ່ເຮົາຄວນຈະຟັງ ອັນໃດສິ່ງທີ່ເຮົາບໍ່ຄວນຟັງເນາະ. ພະຄຳຂອງພະເຈົ້າບອກໃຫ້ເຮົາຍອມເຊື່ອຟັງ ຍອມຢູ່ໃຕ້ການປົກຄອງເນາະ ທຸກຢ່າງ ຍົກເວັ້ນທີ່ມັນຂັດກັບຄວາມເຊື່ອຂອງພວກເຮົາ. ຖ້າວ່າລັດຖະບານອອກກົດໝາຍແລ້ວບອກວ່າຫ້າມມາເຊື່ອພະເຢຊູເນາະ ໃຫ້ທຸກຄົນຖິ້ມພະເຢຊູ ປະຕິເສດພະເຢຊູ ອັນນີ້ເຮົາບໍ່ຄວນຈະຟັງ ແຕ່ເພາະມັນຂັດແຍ່ງກັບພະຄຳຂອງພະເຈົ້າ. ແຕ່ຖ້າກົດໝາຍທີ່ບອກສະໜັບສະໜູນເລື່ອງຄວາມດີ ເລື່ອງຫຍັງທຸກຢ່າງເນາະ ເຮົາຈະຕ້ອງເຮັດ ເຮົາຈະຕ້ອງເຊື່ອຟັງເນາະ ກົດໝາຍນັ້ນ ຍົກເວັ້ນຂໍ້ດຽວເນາະ ຖ້າອັນໃດທີ່ຂັດແຍ່ງກັບເລື່ອງພະເຈົ້າຂອງເຮົາເນາະ ທີ່ບອກວ່າຫ້າມໄປນະມັດສະການ ບໍ່ ຫ້າມອະທິຖານ ຫ້າມອ່ານພະຄຳພີເນາະ ຫ້າມເວົ້າເລື່ອງຂອງພະເຈົ້າເນາະ ອັນນີ້ເຮົາເປັນຂໍ້ຍົກເວັ້ນເນາະ ທີ່ເຮົາບໍ່ຄວນຈະຟັງເນາະ ແຕ່ສິ່ງອື່ນກໍດີເນາະ ກົດໝາຍດີແນ່ນອນເນາະ. ໂອເຄ ແລະ ອີກຢ່າງໜຶ່ງທີ່ເປັນຂອງສີຊາ ໃນຂໍ້ທີ 6 ບອກວ່າ ເພາະເຫດຜົນອັນດຽວກັນ ທ່ານຈຶ່ງໄດ້ເສຍສ່ວຍອາກອນດ້ວຍ ເພາະວ່າຜູ້ທີ່ມີອຳນາດນັ້ນເປັນຜູ້ຮັບໃຊ້ຂອງພະເຈົ້າ ແລະ ປະຕິບັດໜ້າທີ່ນີ້ຢູ່ເນາະ. ເຫດສະນັ້ນ ທ່ານທັງຫຼາຍຈົ່ງໃຫ້ແກ່ທຸກຄົນຕາມທີ່ເຂົາຄວນຈະໄດ້ຮັບ. ສ່ວຍອາກອນຄວນຈະໃຫ້ແກ່ຜູ້ໃດ ຈົ່ງໃຫ້ແກ່ຜູ້ນັ້ນ. ພາສີຄວນຈະໃຫ້ແກ່ຜູ້ໃດ ຈົ່ງໃຫ້ແກ່ຜູ້ນັ້ນ. ຄວາມຢຳເກງຄວນຈະໃຫ້ແກ່ຜູ້ໃດ ຈົ່ງໃຫ້ແກ່ຜູ້ນັ້ນ. ກຽດຕິຍົດຄວນຈະໃຫ້ແກ່ຜູ້ໃດ ຈົ່ງໃຫ້ແກ່ຜູ້ນັ້ນ. ພະຄຳຂອງພະເຈົ້າບອກຊັດເຈນບອກວ່າ ຈົ່ງໃຫ້ຕາມທີ່ທຸກຄົນເນາະ ເຫດຜົນອັນດຽວກັນ ເພິ່ນບອກວ່າ ຜູ້ມີອຳນາດນັ້ນເປັນຜູ້ທີ່ພະເຈົ້າແຕ່ງຕັ້ງ ແລະ ພະເຈົ້າແຕ່ງຕັ້ງ ເຮົາຈະຕ້ອງເສຍພາສີ ເສຍພາສີເນາະ ເພາະວ່າມັນເປັນໜ້າທີ່ຂອງພົນລະເມືອງທຸກຄົນ. ພາສີອີ່ຫຍັງແດ່ທີ່ເຮົາເສຍ? ທຸກມື້ນີ້ນີ້ມີພາສີລາຍໄດ້ເນາະ ເງິນເດືອນເນາະ ກະເງິນເດືອນ ຖ້າເປັນເງິນເດືອນພະນັກງານຈະຕ້ອງເສຍເນາະ ເງິນເດືອນ ເງິນພາສີທີ່ດິນເນາະ ມີພາສີນ້ຳ ຄ່ານ້ຳເຮົາເສຍເດ້ ສັງເກດເບິ່ງບິນ 10 ເປີເຊັນ ຫຼາຍພໍສົມຄວນເນາະ ຄ່າໄຟ 10 ເປີເຊັນຄືກັນເນາະ ມີຫຼາຍຢ່າງທີ່ເຮົາຕ້ອງເສຍພາສີ ອັນທີ່ເຮົາຊື້ເຄື່ອງຕໍ່ໄປອະນາຄົດເນາະ ຫຼາຍຢ່າງເຄື່ອງເຮົາເສຍພາສີຄືກັນ ເຖິງແມ້ວ່າເຮົາບໍ່ໄດ້ເສຍໂດຍກົງ ແຕ່ວ່າມັນກໍສ່ຳກັບເສຍໂດຍກົງ ເພາະວ່າຄົນທີ່ນຳເຂົ້າມາເສຍພາສີແລ້ວເນາະ ໃຫ້ກັບລັດຖະບານ ແຕ່ຖ້າຫຼີກເວັ້ນພາສີເນາະ ເປັນການທີ່ບໍ່ຖືກຕ້ອງ. ສະນັ້ນ ລັດຖະບານຈະຢູ່ໄດ້ຢ່າງໜຶ່ງກໍໂດຍພາສີຂອງປະຊາຊົນ ຖ້າບໍ່ມີພາສີກໍລຳບາກຄືກັນເນາະ ຖ້າເຮົາຫຼີກພາສີເນາະ ໜີພາສີເນາະ ບໍ່ເສຍ ເຮົາກໍເຮັດຜິດກົດໝາຍເນາະ ຊຶ່ງປັດຈຸບັນນີ້ກໍ ຖ້າເຮົາເຮັດຜິດແບບນັ້ນເນາະ ກໍຈະຖືກລົງໂທດຄືກັນເນາະ ຖືກຈັບ ຖືກປັບໃໝ ຫຼືຫຍັງກໍໄດ້ເນາະ. ນີ້ຄືສິ່ງທີ່ເປັນຂອງຊີຊາເນາະ ພະເຢຊູຄຣິດບອກ ສິ່ງທີ່ເປັນຂອງຊີຊາຈົ່ງຖວາຍແກ່ຊີຊາ ແລະ ສິ່ງທີ່ເປັນຂອງພະເຈົ້າຈົ່ງໃຫ້ແກ່ພະເຈົ້າເນາະ. ຖ້າມີຢ່າງໜຶ່ງເນາະ ສິ່ງໜຶ່ງທີ່ພະຄຳພີຢູ່ນີ້ບໍ່ໄດ້ບອກ ໃນ 1 ຕີໂມທີ ບົດທີ 2 ບອກວ່າ ເຮົາຄວນຈະອະທິຖານເພື່ອລັດຖະບານເນາະ ລັດຖະບານ ເຮົາຕ້ອງອະທິຖານເນາະ ເຖິງວ່າລັດຖະບານຈະດີຫຼືບໍ່ດີກໍຕາມເນາະ ບາງລັດຖະບານກໍດີເນາະ ບໍ່ແມ່ນລັດຖະບານທຸກລັດຖະບານຈະດີ ບາງລັດຖະບານກໍເຫັນແກ່ຕົວເນາະ ກໍໃຊ້ແຕ່ຕົວເອງເນາະ ໃຊ້ແຕ່ຄອບຄົວຕົວເອງ ຍາດຕິພີ່ນ້ອງຕົວເອງເນາະ ເອົາເງິນຂອງປະເທດຊາດ ເຂົາເອີ້ນວ່າສໍ້ລາດບັງຫຼວງເນາະ ທີ່ບໍ່ດີແນ່ນອນເນາະ ອັນນີ້ເປັນສິ່ງທີ່ຜິດເນາະ. ແຕ່ວ່າເຖິງຈະແນວໃດກໍດີເນາະ ພະຄຳພີກໍບໍ່ໄດ້ບອກວ່າເຖິງຈະດີຫຼືບໍ່ດີ ເຮົາຄວນຈະອະທິຖານ. ເພື່ອເຮົາຈະໄດ້ດຳເນີນຊີວິດດ້ວຍຄວາມສະຫງົບສຸກ. ເພິ່ນບອກວ່າ ຖ້າວ່າປະເທດຊາດສະຫງົບສຸກ ເຮົາກໍດຳເນີນຊີວິດບໍ່ຕ້ອງຢ້ານ. ຮູ້ບໍ່ ຫຼາຍປະເທດ ຫຼາຍປະເທດ ຕອນນີ້ປະເທດຊີເຣຍ ປະເທດອີຣານເນາະ ຫຼາຍປະເທດ ເຂົານອນຕ້ອງພ້ອມຕະຫຼອດເວລາເນາະ ພ້ອມທີ່ຈະໜີຕະຫຼອດເວລາ ເພາະວ່າລະເບີດຈະຕົກມາໃສ່ເຮືອນຕົວເອງ ບໍ່ຮູ້ວ່າມື້ໃດເນາະ. ສຽງປືນບໍ່ຄ່ອຍສະຫງົບເລີຍເນາະ ພວກເຂົາຢູ່ແບບຫວາດລະແວງ ຢ້ານ. ແຕ່ເຮົາຂອບຄຸນພະເຈົ້າທີ່ເຮົາຢູ່ໃນປະເທດທີ່ມີຄວາມສະຫງົບ ສະຫງົບສຸກເພາະລັດຖະບານຂອງພວກເຮົາເນາະ. ສະນັ້ນຕ້ອງອະທິຖານເພື່ອຄວາມສະຫງົບສຸກນຳ ແລະ ເພື່ອຄວາມເປັນສຸກຂອງປະຊາຊົນເນາະ ເພື່ອຄວາມຈະເລີນ. ໂອເຄ ອັນໃດທີ່ເປັນຂອງພະເຈົ້າ ເພິ່ນບອກຈົ່ງໃຫ້ແກ່ພະເຈົ້າ. ໃນໂຣມບົດທີ ຂໍໂທດ ນີ້ເນາະ ສິ່ງທີ່ເປັນຂອງພະເຈົ້າຈົ່ງຖວາຍແກ່ພະເຈົ້າ. ໃນໜັງສືເພງສັນລະເສີນບົດທີ 24 ຂໍ້ທີ 1 ແຜ່ນດິນໂລກກັບສິ່ງໃນໂລກນັ້ນເປັນຂອງ ທຸກສິ່ງທີ່ຢູ່ໃນໂລກນັ້ນເປັນຂອງພະເຢໂຮວາ ທັງໂລກກັບບັນດາຜູ້ທີ່ຢູ່ໃນໂລກນັ້ນເນາະ. ທຸກສິ່ງ ເພິ່ນບອກວ່າໃນໂລກນີ້ ໂລກນີ້ນະເປັນຂອງພະເຈົ້າ. ເປັນຫຍັງຈະເວົ້າວ່າເປັນຂອງພະເຈົ້າ? ພະເຈົ້າເປັນຜູ້ສ້າງຂຶ້ນມາ. ເຮົາເຄີຍເບິ່ງໃນໜັງໂລກຂອງເຮົາມີຫຼາຍໂລກ ໂອ້ ໂລກຂອງມະນຸດຕ່າງດ້າວເນາະ ໂລກຂອງອັນນັ້ນອັນນີ້ ມີຫຼາຍໂລກ ມີຫຼາຍຈັກກະວານມາສູ້ກັນ. ອັນນັ້ນຄືຢູ່ໃນໜັງ ມະນຸດເຮົາຄິດ ແລະ ກໍຈິນຕະນາການຂຶ້ນມາ. ແຕ່ໃນຄວາມເປັນຈິງແລ້ວ ໂລກເຮົາມີອັນດຽວເນາະ ພະເຈົ້າສ້າງ. ເຖິງວ່າມະນຸດເຮົາຈະເກັ່ງສ່ຳໃດ ຂຶ້ນຮອດດາວອັງຄານ ດາວພຸດ ດາວພະຫັດ ອີ່ຫຍັງກໍຕາມເນາະ ມະນຸດກໍບໍ່ສາມາດທີ່ຈະຄົ້ນພົບຊີວິດອັນອື່ນໄດ້. ມີແຕ່ເຂົາພະຍາຍາມທີ່ຈະສ້າງເລື່ອງຂີ້ຕົວະຂຶ້ນມາ. ແຕ່ໂລກຂອງເຮົາເນາະ ຢາກໃຫ້ຮູ້ວ່າພະເຈົ້າເປັນຜູ້ສ້າງໝົດ ກັບບັນດາຜູ້ທີ່ຢູ່ໃນໂລກນັ້ນ. ສັງເກດ ຄົນທີ່ຢູ່ໃນໂລກນັ້ນກໍຄືພວກເຮົາ ພະເຈົ້າສ້າງເຮົາມາເນາະ. ໂລກນີ້ເປັນຂອງພະເຈົ້າເນາະ. ເມື່ອເປັນຂອງພະເຈົ້າ ຢ່າຄິດ ໂອ້ ພະເຈົ້າເປັນເຈົ້າຂອງເນາະ ຢ່າຄິດວ່າເຮົາເປັນເຈົ້າຂອງໂລກເດ້. ໂອເຄເນາະ ເພາະພະອົງຊົງປະດິດສະຖານແຜ່ນດິນໄວ້ເທິງທະເລ ແລະ ຊົງສະຖາປະນາມັນໄວ້ເທິງເໜືອນ້ຳ. ພະເຈົ້າສ້າງແຜ່ນດິນໂລກໄວ້ເທິງທະເລ. ສັງເກດ 70 ເປີເຊັນໃນໂລກຂອງເຮົານີ້ມີເປັນແຕ່ນ້ຳເນາະ. ແຜ່ນດິນນີ້ ດິນນີ້ນະ ມີແຕ່ປະມານ 30 ເປີເຊັນເທົ່ານັ້ນ ຊຶ່ງເປັນຈຳນວນນ້ອຍ ບໍ່ຮອດເຄິ່ງໜຶ່ງ ໜຶ່ງສ່ວນສາມເນາະ. ຖ້າໜຶ່ງສ່ວນສາມເຕັມກໍຍັງເກືອບໜຶ່ງສ່ວນສາມເຕັມເນາະ. ໂລກຂອງເຮົາ ພະເຈົ້າເປັນຜູ້ສ້າງ ແລະ ອັດສະຈັນວາງຢູ່ເທິງນ້ຳເນາະ. ພະອົງ ໃນໂຍຮັນບົດທີ 1 ຂໍ້ທີ 3 ພະອົງຊົງສ້າງສິ່ງທັງປວງຂຶ້ນມາ ແລະ ໃນບັນດາສິ່ງທີ່ເປັນມານັ້ນ ບໍ່ມີຈັກສິ່ງດຽວທີ່ໄດ້ເປັນມານອກຈາກພະອົງເນາະ. ພະເຈົ້າຊົງສ້າງສິ່ງທັງປວງ ບໍ່ມີອັນໃດເລີຍທີ່ເກີດມາເອງ. ທຸກມື້ນີ້ເຂົາພະຍາຍາມທີ່ຈະສອນພວກເຮົາ ສອນມະນຸດພວກເຮົາ ໃນໂຮງຮຽນບອກວ່າໂລກນີ້ເກີດມາເອງ ບໍ່ມີຄົນສ້າງ ມັນວິວັດທະນາການເນາະ. ມະນຸດເຮົາສ້າງເພື່ອບິດເບືອນຄວາມຈິງຂອງພະເຈົ້າ ແຕ່ເຮົາປາສະຈາກບໍ່ໄດ້ ເຮົາປະຕິເສດຄວາມຈິງຂໍ້ນີ້ບໍ່ໄດ້. ພະເຈົ້າສ້າງຈັກກະວານ ລະບົບສຸລິຍະຈັກກະວານນີ້ ດາວເຄາະເກົ້າໜ່ວຍມັນຢູ່ນຳກັນເນາະ ມັນວົງໂຄຈອນອັນດຽວກັນເນາະ. ກາຍນັ້ນລະມັນຢູ່ຄົນລະທິດຄົນລະທາງເນາະ ເຕັມຟ້າໝົດດາວ ແລະ ກໍມີດາວອີກຫຼາຍດວງທີ່ໃຫຍ່ ແລະ ກໍຫຼາຍລ້ານເນາະ ຫຼາຍລ້ານແສງ ຫຼາຍລ້ານ ໂອ້ ບໍ່ສາມາດອະທິບາຍໄດ້ເນາະ ເປັນຄຳສັບຂອງວິທະຍາສາດ ຊຶ່ງພະເຈົ້າຊົງສ້າງຢູ່ຂອງມັນເອງເນາະ. ອັນທີ່ເຂົາບອກອຸກກາບາດອີ່ຫຍັງມາຕຳໂລກນັ້ນ ຕ້ອງຟັງຫູໄວ້ຫູເນາະ ວ່າຍຸກໄດໂນເສົາອີ່ຫຍັງສູນພັນເນາະ ເພາະວ່າເລື່ອງນັ້ນນີ້. ສະນັ້ນແລ້ວ ເຮົາຕ້ອງຮູ້ວ່າໂລກເປັນຂອງພະເຈົ້າ ແລະ ພະເຈົ້າຊົງເປັນຜູ້ມີລະບຽບ ພະເຈົ້າສ້າງທຸກສິ່ງທຸກຢ່າງເປັນລະບຽບໝົດ. ແລະ ມີຫຍັງອີກເປັນຂອງພະເຈົ້າ? ໃນຮັກໄກບົດທີ 2 ຂໍ້ທີ 8 ເງິນເປັນຂອງເຮົາ ແລະ ຄຳເປັນຂອງເຮົາ ພະເຢໂຮວາກ່າວດັ່ງນີ້ແຫຼະເນາະ. ພະຄຳຂອງພະເຈົ້າຂໍ້ນີ້ໄດ້ບອກພວກເຮົາວ່າ ເງິນກໍເປັນຂອງພະເຈົ້າ ຄຳກໍເປັນຂອງພະເຈົ້າ. ໃນໂລກນີ້ຄຳຖືວ່າເປັນສິ່ງທີ່ມີລາຄາແພງເນາະ ຄຳທີ່ເຮົາໃຊ້ທຸກມື້ນີ້ ເປັນເຄື່ອງປະດັບເນາະ ເປັນ ຫຼາຍຄົນກໍເອົາໄປສ້າງແນວນັ້ນແນວນີ້ສາລະພັດ ບາງຄົນມີຫຼາຍ ສ້າງເອົາຄຳມາໂອບລົດ ມາໂອບໂທລະສັບເນາະ ມາໂອບນຳແກ້ວ ຈອກເນາະ ຫຼືວ່າແກ້ວເຫຼົ້າ ແກ້ວຫຍັງກໍເຮັດໝົດ ແບບຖ້າຢາກເຮັດມັນແພງໆ ມັນດູດີເນາະ ໝົດ. ແຕ່ມັນ ເຖິງມະນຸດອາດຈະສາມາດຄອບຄອງເນາະ ເຮົາກໍຍັງຄອບຄອງໄດ້ແຕ່ຊົ່ວຄາວເນາະ ມື້ໜຶ່ງເຮົາຕ້ອງຕາຍຈາກໄປ ຈາກມັນ ແລ້ວກໍເຮົາບໍ່ສາມາດເອົາມັນໄປນຳໄດ້ເນາະ ແຕ່ພະເຈົ້າຊົງເປັນເຈົ້າຂອງເນາະ. ພະອົງເປັນເຈົ້າຂອງທັງໂລກ, ທັງເງິນຄຳ ແລະ ບໍ່ພຽງເທົ່ານັ້ນ, ໃນພະບັນຍັດບົດທີ 8 ຂໍ້ 18 ວ່າ, ແຕ່ທ່ານທັງຫຼາຍຈົ່ງລະນຶກເຖິງພະເຢໂຮວາພະເຈົ້າຂອງທ່ານ, ເພາະວ່າພະອົງຊົງເປັນຜູ້ໃຫ້ກຳລັງແກ່ທ່ານທີ່ຈະໄດ້ຊັບສົມບັດນີ້, ເພື່ອວ່າພະອົງຈະຊົງດຳລົງພັນທະສັນຍາທີ່ພະອົງຊົງກະທຳໂດຍປະຕິຍານຕໍ່ບັນພະບຸລຸດຂອງທ່ານດັ່ງນີ້ວ່າ, ດັ່ງວັນນີ້. ສັງເກດຂໍ້ນີ້ນະ, ບໍ່ພຽງແຕ່ເງິນເປັນຂອງພະເຈົ້າເທົ່ານັ້ນ, ຮູ້ບໍ່? ພະເຈົ້າເປັນຜູ້ໃຫ້ກຳລັງນີ້ແກ່ເຮົາທີ່ຈະໄດ້ຊັບສົມບັດນີ້. ຖ້າພະເຈົ້າບໍ່ໃຫ້ເຮົາມີແຮງນະ, ເຮົາກໍເປ້ຍລ່ອຍ, ເຮົາກໍຍ່າງບໍ່ໄດ້, ໄປບໍ່ໄດ້ ແລະ ສຸດທ້າຍເຮົາກໍຕ້ອງຕາຍ. ທຸກມື້ນີ້ກຳລັງນີ້ມາຈາກພະເຈົ້າ. ຢ່າຄິດວ່າ ໂອ້ຍ ຂ້ອຍແຂງແຮງນີ້ ເປັນເພາະວ່າຂ້ອຍກິນແຕ່ແນວດີ, ຂ້ອຍຮັກສາຕົວເອງ. ແມ່ນເຈົ້າເຮັດອັນນັ້ນກໍຖືກຢູ່, ແຕ່ຖ້າພະເຈົ້າບໍ່ໃຫ້ກຳລັງເຈົ້ານະ, ເຈົ້າກໍບໍ່ສາມາດທີ່ຈະຫາເງິນໄດ້. ກຳລັງໃນນີ້ໝາຍເຖິງລວມທັງສະຕິປັນຍາ, ຄວາມຮູ້, ຄວາມເຂົ້າໃຈໃນການທີ່ຈະຫາເງິນນຳເນາະ, ແລະກະລວມທັງສິ່ງທີ່ເຮົາມີທຸກຢ່າງ, ພະເຈົ້າເປັນຜູ້ເປັນເຈົ້າຂອງໝົດ. ບໍ່ມີອັນໃດທີ່ເຮົາເປັນເຈົ້າຂອງດອກເນາະ. ກຳລັງຂອງເຮົາ, ຖ້າພະເຈົ້າບອກວ່າ ເອົາກຳລັງຂອງເຈົ້າ, ເອົາກຳລັງຂອງລາວຄືນ, ພວກກໍໝົດ ແລະ ກາຍເປັນຄົນທີ່ອ່ອນແອເນາະ ປານນັ້ນ, ແລະ ກໍບໍ່ມີແຮງທີ່ຈະຫາເງິນຕໍ່ໄປ. ແລະ ມີຫຍັງອີກທີ່ເປັນຂອງພະເຈົ້າ? ໃນ 1 ໂກລິນໂທ ບົດທີ 6 ຂໍ້ 19 ຂໍ້ 19 ວ່າ, ທ່ານບໍ່ຮູ້ຫຼືວ່າຮ່າງກາຍຂອງທ່ານເປັນວິຫານຂອງພະວິນຍານບໍລິສຸດ ຊຶ່ງສະຖິດຢູ່ໃນທ່ານ, ຊຶ່ງທ່ານໄດ້ຮັບຈາກພະເຈົ້າ, ທ່ານບໍ່ແມ່ນເຈົ້າຂອງໂຕທ່ານເອງເນາະ. ເພິ່ນບອກວ່າຮ່າງກາຍຂອງເຮົານີ້ເປັນວິຫານທີ່ພະເຈົ້າຢູ່. ອ່ານຂໍ້ຕໍ່ໄປເນາະ. ພະເຈົ້າໄດ້ຊົງຊື້ທ່ານໄວ້ແລ້ວຕາມລາຄາ. ເຫດສະນັ້ນທ່ານຈົ່ງຖວາຍພະກຽດແດ່ພະເຈົ້າດ້ວຍຮ່າງກາຍຂອງທ່ານ ແລະ ດ້ວຍຈິດວິນຍານຂອງທ່ານ ຊຶ່ງເປັນຂອງພະເຈົ້າ. ຄວາມຈິງທັງໝົດໂຕເຮົານີ້ນະ ພະເຈົ້າຊົງຊື້ໄວ້ແລ້ວ. ເພິ່ນບອກວ່າ ເມື່ອພະເຈົ້າຊື້ແລ້ວ ມັນກໍເປັນຂອງພະເຈົ້າເນາະ. ເຮົາປະຕິເສດບໍ່ໄດ້ວ່າ ໂອ້ຍ ຂ້ອຍບໍ່ໄດ້ ຍັງເປັນຂອງຂ້ອຍຢູ່. ຊີວິດນີ້ບໍ່ແມ່ນເປັນຂອງພະເຈົ້າ. ຂ້າພະເຈົ້າມີໂທລະສັບໃນນີ້ນີ້ ຂ້າພະເຈົ້າໄດ້ຊື້ໄວ້ແລ້ວເນາະ ເປັນຂອງຕົວເອງເນາະ. ເມື່ອຂ້າພະເຈົ້າໄດ້ຊື້ແລ້ວຕາມຈຳນວນເນາະ ຕາມລາຄາທີ່ເພິ່ນຕິດຢູ່ໃນຮ້ານ, ຂ້າພະເຈົ້າກໍເປັນເຈົ້າຂອງ. ຖາມວ່າເມື່ອຂ້າພະເຈົ້າຊື້ໄວ້ແລ້ວ, ຊື້ມາເປັນຂອງຕົວເອງແລ້ວ, ເຈົ້າຂອງເພິ່ນທວງຄືນໄດ້ບໍ່? ບໍ່ໄດ້. ເພາະຫຍັງ? ເພາະຂ້າພະເຈົ້າເປັນເຈົ້າຂອງແລ້ວ. ຂຽນຊື່ວ່າ ຊື້ຍີ່ຫໍ້ນັ້ນຍີ່ຫໍ້ນີ້ເນາະ ວ່າວັນທີເທົ່ານັ້ນເທົ່ານີ້ ແລ້ວກໍຈ່າຍເງິນລຽບຮ້ອຍນະ ກໍຕົກເປັນເຈົ້າຂອງເນາະ. ແລະ ສະນັ້ນ ພະເຈົ້າເຊັ່ນກັນ, ພະເຈົ້າຊົງເປັນເຈົ້າຂອງເຮົາ. ຮູ້ບໍ່? ພະອົງບໍ່ໄດ້ເອົາເງິນເອົາຄຳຊື້ພວກເຮົາ, ແຕ່ພະອົງເອົາສິ່ງທີ່ມີຄ່າຫຼາຍກວ່າເງິນກວ່າຄຳ. ມີຫຍັງມີຄ່າຫຼາຍກວ່າເງິນກວ່າຄຳ, ຫຼາຍກວ່າເພັດ? ພະອົງເອົາຊີວິດຂອງພະອົງຊື້. ຫຼາຍຄົນເຂົ້າໃຈ, ຫຼາຍຄົນຮູ້ຈັກວ່າເງິນຄຳບໍ່ສາມາດຊື້ໄດ້ທຸກສິ່ງທຸກຢ່າງ. ອາດຈະຊື້ຄວາມສະໜຸກສະບາຍໄດ້, ອາດຈະຊື້ຄວາມສຸກໄດ້ບາງຢ່າງເນາະ, ອາດຈະຊື້ຄົນກໍອາດຈະຊື້ໄດ້, ແຕ່ເຮົາມັກຈະໄດ້ຍິນຄົນເວົ້າວ່າ ຊື້ໃຈຄົນບໍ່ໄດ້ເນາະ, ຊື້ຄວາມຮັກກໍບໍ່ໄດ້. ແຕ່ພະເຢຊູຄຣິດ ພະອົງໄດ້ເອົາຊີວິດຂອງພະອົງເອງມາຊື້ພວກເຮົາເນາະ. ເພິ່ນບອກວ່າພະເຈົ້າໄດ້ຊົງຊື້ໄວ້ແລ້ວຕາມລາຄາເນາະ. ລາຄາທີ່ພະເຈົ້າຕ້ອງຈ່າຍຄືເອົາຊີວິດຂອງພະອົງມາແລກ. ຂໍໂທດ, ເພາະວ່າພວກເຮົາທຸກຄົນເຮັດບາບ, ເມື່ອພວກເຮົາເຮັດບາບ ພວກເຮົາຈະຕ້ອງຕາຍ ແລະ ຕົກນະລົກ. ແຕ່ພະເຢຊູຄຣິດພະອົງຊົງຮັກພວກເຮົາ, ພະອົງກໍເລີຍມີແຜນທີ່ຢາກຈະຊ່ວຍພວກເຮົາ, ຢາກຈະຊ່ວຍພວກເຮົາໃຫ້ພົ້ນໃຫ້ລອດຈາກນະລົກບຶງໄຟ. ພະອົງກໍເລີຍຍອມເອົາຊີວິດຂອງພະອົງເອງມາແລກ. ພະອົງບອກວ່າ ໂອເຄ ຜູ້ນີ້ຈະຕາຍຕົກນະລົກ, ເອົາຊີວິດຂອງເຮົາຍອມຕາຍ. ສະນັ້ນ ເພິ່ນຍັງບອກວ່າໃຫ້ເຮົາ ທ່ານຈົ່ງຖວາຍພະກຽດແດ່ພະເຈົ້າດ້ວຍຮ່າງກາຍຂອງທ່ານ ແລະ ດ້ວຍຈິດວິນຍານຂອງທ່ານ ຊຶ່ງເປັນຂອງພະເຈົ້າ. ເມື່ອເປັນຂອງພະເຈົ້າ ຈົ່ງໃຫ້ແກ່ພະເຈົ້າເນາະ, ຢ່າເກັບເອົາໄວ້, ຢ່າຄິດວ່າຕົວເອງເປັນຂອງຕົວເອງເນາະ. ທຸກສິ່ງທີ່ຂ້າພະເຈົ້າມີຢູ່ໃນປັດຈຸບັນນີ້ເປັນຂອງພະເຈົ້າເນາະ. ໃນ 2 ໂກລິນໂທ ບົດທີ 3 ຂໍ້ທີ 5 ຂໍ້ທີ 5 ເພິ່ນບອກວ່າ ບໍ່ແມ່ນເຮົາຈະຄິດຖືວ່າສິ່ງໜຶ່ງສິ່ງໃດເກີດຈາກຄວາມສາມາດຂອງເຮົາເອງ, ແຕ່ວ່າຄວາມສາມາດຂອງເຮົາມາຈາກພະເຈົ້າເນາະ. ຢ່າຄິດວ່າສິ່ງທີ່ເຮົາມີ ເຮົາໄດ້ມານີ້ເປັນຂອງເຮົາເອງ. ຄວາມສາມາດຂອງເຮົາ ທຸກສິ່ງທຸກຢ່າງທີ່ເຮົາໄດ້ມາ ລ້ວນມາຈາກພະເຈົ້າທັງໝົດເນາະ. ທີ່ບາງຄົນນີ້ສາມາດທີ່ຈະມີຄວາມຈື່ຈຳເກັ່ງເນາະ, ສາມາດຫຼິ້ນດົນຕີເກັ່ງບໍ, ບາງຄົນມີຄວາມສາມາດໃນການສ້ອມແປງອັນນັ້ນອັນນີ້, ບາງຄົນມີຄວາມສາມາດໃນການສ້າງສິ່ງປະດິດເນາະ, ປະດິດສິ່ງຂອງຕ່າງໆ. ທຸກສິ່ງທຸກຢ່າງທີ່ມະນຸດເຮັດໄດ້ ກໍເພາະວ່າພະເຈົ້າເປັນຜູ້ໃຫ້. ຢ່າຄິດວ່າມາຈາກຕົນເອງເນາະ, ເພາະວ່າພະເຈົ້າເປັນເຈົ້າຂອງທຸກສິ່ງທຸກຢ່າງ. ຢ່າລືມເນາະ, ທັງຊີວິດຂອງເຮົາ, ສິ່ງທີ່ພວກເຮົາມີ, ກຳລັງຂອງເຮົາເນາະ, ພະອົງຊົງເປັນເຈົ້າຂອງທຸກສິ່ງທຸກຢ່າງ. ສັງເກດເປົາໂລບອກເນາະ, ອັນນີ້ຄືຕົວຢ່າງທີ່ດີ ພວກເຮົາຄວນຟັງເນາະ, ຟັງເອົາໄວ້ເນາະ. ເພິ່ນບອກວ່າໃນກາລາເທຍບົດທີ 2 ຂໍ້ທີ 20 ຂ້າພະເຈົ້າຖືກຄຶງໄວ້ກັບພະຄຣິດແລ້ວ, ແຕ່ຂ້າພະເຈົ້າກໍຍັງມີຊີວິດຢູ່, ບໍ່ແມ່ນຂ້າພະເຈົ້າເອງມີຊີວິດຢູ່ຕໍ່ໄປ, ແຕ່ພະຄຣິດຕ່າງຫາກທີ່ຊົງມີຊີວິດຢູ່ໃນຂ້າພະເຈົ້າ. ແລະ ຊີວິດຊຶ່ງຂ້າພະເຈົ້າດຳເນີນຢູ່ໃນຮ່າງກາຍຂະນະນີ້, ຂ້າພະເຈົ້າດຳເນີນຢູ່ໂດຍຄວາມເຊື່ອໃນພະບຸດຂອງພະເຈົ້າ, ຜູ້ໄດ້ຊົງຮັກຂ້າພະເຈົ້າ ແລະ ໄດ້ຊົງສະຫຼະພະອົງເອງເພື່ອຂ້າພະເຈົ້າ. ໃນຂໍ້ນີ້ເປົາໂລບອກວ່າແນວໃດ? ລາວບອກວ່າຊີວິດລາວຖືກຄຶງໄວ້ກັບພະເຢຊູຄຣິດ, ແຕ່ລາວຍັງມີຊີວິດຢູ່ ລາວວ່າ, ແຕ່ບໍ່ແມ່ນລາວເອງມີຊີວິດຢູ່ຕໍ່ໄປ, ພະເຢຊູຕ່າງຫາກທີ່ມີຊີວິດຢູ່ໃນຮ່າງກາຍຂອງລາວ, ໃນໂຕຂອງລາວ. ແລະ ຊີວິດຊຶ່ງລາວມີຢູ່ໃນຮ່າງກາຍຂະນະນີ້, ລາວດຳເນີນຢູ່ໂດຍຄວາມເຊື່ອເນາະ ໃນພະບຸດຂອງພະເຈົ້າ ຜູ້ໄດ້ຮັກລາວ. ເປັນຫຍັງຮູ້ບໍ່? ສິ່ງທີ່ລາວສາມາດເສຍສະຫຼະ, ລາວສາມາດໃຫ້ພະເຈົ້າໄດ້ ກໍເພາະຫຍັງ? ເພາະລາວເຫັນຄວາມສຳຄັນໃນສິ່ງທີ່ພະເຈົ້າເຮັດເພື່ອລາວ. ພະເຢຊູຄຣິດພະອົງໄດ້ຍອມຕາຍເພື່ອລາວ ເທິງໄມ້ກາງເຂນ, ເຖິງລາວຈະເປັນຄົນຊົ່ວ, ຄົນຕໍ່ຕ້ານ, ຄົນໝິ່ນປະໝາດ, ແຕ່ພະອົງຍັງຍອມ, ຍັງຮັກລາວ. ຮັກຄົນທີ່ບໍ່ໜ້າຮັກນີ້ ໂອ້ ສຸດຍອດ. ຫຼາຍເທື່ອພວກເຮົາຢາກຈະຮັກຄົນທີ່ໜ້າຮັກ, ຄົນດີເອີຍ, ຄົນທີ່ຟັງຄວາມເນາະ, ຄົນທີ່ເກັ່ງ, ຄົນທີ່ຫຼໍ່, ຄົນທີ່ງາມເນາະ, ຄົນທີ່ລວຍ. ແບບນີ້ເຮົາເອີ້ນວ່າຄົນທີ່ໜ້າຮັກ. ແຕ່ຄົນທີ່ບໍ່ໜ້າຮັກຄືຄົນດື້, ຄົນຂີ້ຮ້າຍ, ຄົນບໍ່ຟັງຄວາມເນາະ, ຄົນຈົນ ຫຼືວ່າແບບ ເຂົາເອີ້ນວ່າໃດ? ຄົນທີ່ມັກແຕ່ຂໍ ຫຼືມັກຢືມແລ້ວບໍ່ສົ່ງຄືນເນາະ, ເຮົາອາດຈະບໍ່ມັກ, ແຕ່ພະເຢຊູຄຣິດຊົງຮັກເຮົາທຸກຄົນເນາະ. ພະອົງບໍ່ພຽງແຕ່ຮັກດ້ວຍປາກເທົ່ານັ້ນ, ແຕ່ພະອົງຍອມຕາຍນຳເນາະ. ສະນັ້ນ ມື້ນີ້ຂອບຄຸນພະເຈົ້າທີ່ເຮົາມີໂອກາດໄດ້ຮຽນຮູ້ວ່າ ສິ່ງໃດເປັນຂອງພະເຈົ້າ ແລະ ສິ່ງໃດເປັນຂອງຊີຊາເນາະ. ສິ່ງໃດຂອງຊີຊານັ້ນ ຄືສິ່ງທີ່ເຮົາຈະຕ້ອງປະຕິບັດຕາມຄືກັນ ຄືການເຄົາລົບກົດໝາຍບ້ານເມືອງເນາະ. ກົດໝາຍ ທຸກກົດໝາຍທີ່ລັດຖະບານສ້າງຂຶ້ນມາ ເຮົາຈະຕ້ອງໃຫ້ຄວາມເຄົາລົບ, ໃຫ້ຄວາມຢຳເກງ ແລະ ພະຍາຍາມທີ່ຈະປະຕິບັດຕາມ ເພື່ອພວກເຮົາຈະໄດ້ຮັບການຍົກຍ້ອງ. ແລະ ອີກສິ່ງໜຶ່ງກໍຄືການເສຍພາສີອາກອນເນາະ ທີ່ພວກເຮົາຈະຕ້ອງເຮັດ ພາສີນ້ຳ, ພາສີໄຟ, ພາສີທີ່ດິນ ເປັນການຖືກຕ້ອງຕາມນ້ຳພະໄທພະເຈົ້າ ແລະ ເປັນການຖືກຕ້ອງຕາມກົດໝາຍ. ຖ້າເຮົາບໍ່ເຮັດ ເຮົາກໍຂັດຂືນທັງພະເຈົ້າ ແລະ ທັງລັດຖະບານນຳເນາະ. ນອກຈາກວ່າກົດໝາຍທີ່ລັດຖະບານເຮັດຂຶ້ນມາ ແລະ ຂັດແຍ່ງກັບຄວາມເຊື່ອຂອງເຮົາ ຄືຫ້າມບໍ່ໃຫ້ເຮົາເຊື່ອພະເຈົ້ານີ້ ນີ້ເຮົາຄວນຈະຍົກເວັ້ນເນາະ, ແຕ່ເລື່ອງອື່ນນັ້ນຄວນເນາະຢ່າງຍິ່ງ. ແລະ ອັນໃດເປັນຂອງພະເຈົ້າ? ໂລກນີ້ກໍເປັນຂອງພະເຈົ້າ, ເງິນຄຳກໍເປັນຂອງພະເຈົ້າ, ກຳລັງຂອງເຮົາກໍເປັນຂອງພະເຈົ້າ, ຄວາມຮູ້ຄວາມສາມາດຂອງເຮົາກໍເປັນຂອງພະເຈົ້າ ແລະ ຊີວິດຂອງພວກເຮົາກໍເປັນຂອງພະເຈົ້າ. ເປັນຂອງພະເຈົ້າ, ຈົ່ງໃຫ້ແກ່ພະເຈົ້າ. ພົບກັນໃໝ່ໂອກາດໜ້າ. ຂໍພະເຈົ້າອວຍພອນຫຼາຍໆທີ່ຕິດຕາມເນາະ. ຂໍ